ຕອນນີ້ນັ້ນບໍ່ມີງົບປານນາງເອີຍ ຫ້ອງນ້ຳນະ ເບິດງົບແລ້ວຕອນນີ້. ເອີ ໝົດງົບກໍຊິບໍ່ຍາກດອກຫ້ອງນ້ຳ ຮູ້ຈັກເບິດແລ້ວລາຍຊື່ນະ. ບໍ່ແມ່ນບໍ່ຮູ້ຈັກ. ລາຍຊື່ແບບໃດຫາປານາງ? ອ້າວ ລາຍຊື່ອ່ານມານະ ຮູ້ຈັກເບິດແລ້ວ. ເອີ ກໍດີຄື ຊິມານັ່ງເຝົ້າອັນນີ້ຫັ້ນ ໂອ້ຍ. ເຂົາບໍ່ໄດ້ວ່າຈະນັ່ງເຝົ້າ ເຂົາວ່າຢ້ານຈະ ກະນານັ່ງເຝົ້າແລ້ວຊິໄປຄອງວ່າຫ້ອງນ້ຳນັ້ນນີ້ແຫຼະ ບໍ່ເວົ້າແຕ່ຫົວທີແຫຼະສະບາຍນະເຈົ້າ. ດຽວນີ້ຫ້ອງນ້ຳບໍ່ໄດ້ໄດ໋ ຂ້ອຍຊິເຮັດແຕ່ເຮືອນຄົວໃຫ້ເຈົ້າ ເອົາ ບໍ່ຫາວ່າປະເອີບວ່າໃຫຍ່ໆນ້ອຍໆ ບໍ່ ຂ້ອຍບໍ່ປະເອີບດອກ ຊິວ່າເຮືອນຫ້ອງນ້ຳເວລາເວລາຄືບ້ານເມືອງເຂົາບໍ່ ເຂົາກະເລື່ອງຂອງເຂົາ ໃສ່ໃບຕອງ ໃສ່ຖົງຢາງ. ໂອ້ຍ ບໍ່ໄດ້. ໄປຫາຖົມ ຂີ່ໃສ່ຖົງຢາງ ແລ້ວກໍຫ້ອຍໃສ່ລົດ ແລ້ວກໍໄປ ບໍ່ໄດ້ກໍຢ່າ. ໂດຍ. ເຮົາກໍຖ້າຟັງເບິ່ງໄປນຳກັນນີ້ແຫຼະ ເຮົາກໍຢາກໃຫ້ຈະໄດ້ເນາະ. ເພາະວ່າເຮົາກະໄດ້ຮັບຄຳສັ່ງເນາະ ຫຼືວ່າອັນແມ່ບິ້ງພໍ່ເພັດຫັ້ນແຫຼະ ເພິ່ນຢູ່ທາງຕ່າງປະເທດພຸ້ນ ເພິ່ນກໍວ່າໃຫ້ເຮົາວ່າ ໃຫ້ເຮົາມາບອກປ້ານາງວ່າຕອນນີ້ນັ້ນ ຄືເພິ່ນກໍຊິບໍ່ໄດ້ຊ່ອຍອີກແລ້ວ ເພິ່ນວ່າ ເລື່ອງຫ້ອງນ້ຳຫ້ອງໃນເພິ່ນກໍໄດ້ຍຸຕິ ປ້ານາງເອີຍ. ເມືອງນອກຫັ້ນມີແຕ່ບ່ອນດຽວຫັ້ນບໍ? ເອົ້າ ໃຜຮູ້ເນາະ ຜູ້ຊ່ອຍເນາະ. ຄັນວ່າຊ່ອຍ ຄົນຕັ້ງເຈັດຄົນ ຄັນວ່າຊ່ອຍ. ອັນນີ້ມັນຂຶ້ນຢູ່ກັບຄວາມພໍໃຈຂອງເພິ່ນເດ້ ເພິ່ນ ເວົ້າບໍ່ຄື ຢ່າຊ່ອຍແຕ່ທຳອິດເດີ ຢ່າໄປຊ່ອຍຄົນທຳອິດ ຢ່າ ເຊົາໂລດ. ໂດຍ ອັນນີ້ ເອົາ ເຮົາຊິບອກເຈົ້າຕົງໆຊະເນາະ ປ້ານາງເນາະ. ຂ້ອຍຮູ້ຈັກແລ້ວ ບໍ່ຕ້ອງເວົ້າ. ຮະ? ຮູ້ຈັກ. ຮູ້ຈັກຈັ່ງໃດຫະ? ຮູ້ຈັກແລ້ວ ຮູ້ຈັກແລ້ວ ບໍ່ປະເອີບກໍໄດ້ດອກ ຮູ້ຈັກແລ້ວ. ແບບໃດ ເຈົ້າລອງເວົ້າແບບຕົງໆເບິ່ງດູ. ບໍ່ ຂ້ອຍບໍ່ ຊ່ອຍເຈົ້າຢູ່ ປ້ານາງເອີຍ ແຕ່ວ່າຢາກໃຫ້ເຂົ້າໃຈເນາະ ຄືພໍ່ກັບແມ່ກໍຢາກຊ່ອຍເຈົ້າ ແຕ່ວ່າເນາະ. ຢ່າ ຢ່າ ຢ່າ. ອັນນີ້ຫັ້ນທີ່ວ່າເພິ່ນເຊົາຊ່ອຍກໍຍ້ອນເປັນຍ້ອນໂຕເຈົ້າເອງກັບລູກຊາຍເຈົ້າ. ເອີ ຢ່ານະ ບໍ່ປະເອີບດອກ. ຫຼືວ່າຄລິບບ່າວຊ້າງ ເວລາພວກລູກມາຊ່ອຍເຮັດຫຍັງ ເຮັດຫັ້ນເຮັດນີ້ແຫຼະ ບ່າວຊ້າງນະເພິ່ນບໍ່ຢູ່ຫັ້ນນະ ຄວາມໝາຍນະ ໜຶ່ງມາບ່າວຊ້າງບໍ່ຢູ່ ເງິນເພິ່ນກໍຈ້າງໃຫ້ຢູ່. ບັດນີ້ເວລາຊິໃຫ້ຖ້າໃຫ້ເພິ່ນຕ້ອງຈ້າງໃຫ້ຢູ່ກໍຍັງບໍ່ເຮັດຫັ້ນນະ. ບໍ່ ບໍ່ ບໍ່. ປ້ານາງເວົ້າໄປທົ່ວນະ ປ້ານາງ ຄືຄວາມໝາຍຫະ. ຂ້ອຍຮູ້ຈັກ ຂ້ອຍບໍ່ເປັນໜັງສື ຂ້ອຍຮູ້ຈັກຢູ່ແລ້ວ ຂ້ອຍຮູ້ຢູ່ ໃຜຊິບໍ່ຮູ້ ຂ້ອຍຮູ້ຈັກ ຂ້ອຍແຮງ ບໍ່ແມ່ນຂ້ອຍບໍ່ຮູ້ຈັກ. ທີແລກເຮົາກໍວ່າຊິບໍ່ບອກເຈົ້າແຫຼະ ປ້ານາງເອີຍ ວ່າເພິ່ນແບບໃດ ແຕ່ວ່າລົມກັບແມ່ເພິ່ນແລ້ວ ເພິ່ນກໍວ່າໃຫ້ບອກເພິ່ນຕົງໆໄປຊະ ເພິ່ນວ່າຫັ້ນນະ. ແຂນພຸ້ນ ເອີ. ຄືແບບພວກລູກມາຊ່ອຍນີ້ແຫຼະ ບັດນີ້ພວກລູກມາຊ່ອຍ ບັດນີ້ ຊ່ອຍກໍຊ່ອຍ ບໍ່ຊ່ອຍກໍ ຄືລູກຊາຍປ້ານາງກໍບໍ່ຢູ່ຫັ້ນນະ ຄວາມໝາຍ ບັດນີ້ຜູ້ໃຫຍ່ເພິ່ນ ບໍ່ໃຫ້ເຂົາຫາຫຍັງ. ໂອ້ຍ. ຄືແມ່ເພິ່ນ ຜູ້ເພິ່ນຊ່ອຍຮົ້ວຫັ້ນນະ ແມ່ເພິ່ນຈົນລົງທຶນຊິຈ້າງຄ່າແຮງໃຫ້ເນາະ ສາວຫຼ້າ ບັດນີ້ລາວກໍບໍ່ຢູ່ຫັ້ນນະ ເຮົາກໍບໍ່ເຂົ້າໃຈເຫດຜົນວ່າດີໃຈຫຼືບໍ່ ທີ່ວ່າພວກລູກມາຊ່ອຍນີ້ ຫຼືວ່າເປັນຈັ່ງໃດຫັ້ນນະແມ່ນາ. ຂຸດຫ້ອງນ້ຳຫ້ອງໃນ ເຮັດຮົ້ວເຮັດຫຍັງ ເພິ່ນກໍບໍ່ເຄີຍຊ່ອຍຫັ້ນນະ. ແຕ່ວ່າຖ້າເພິ່ນກໍຕ່າງຈ້າງຕ່າງຫາ ແລ້ວກໍຢາກໃຫ້ລູກຊາຍເຈົ້າໃຫ້ໄດ້ເຮັດນຳ ລາວກໍຈ້າງຄືກັນ ບໍ່ແມ່ນວ່າລາວຊິໃຫ້ເຮັດລ້າໆ. ໃຜຊິຢາກໃຫ້ ເອີ ເຮົາກໍເຂົ້າໃຈ ໄມ້ສຽບເອັນ ເນາະ ແຕ່ວ່າເວົ້າໄປເລື້ອຍໆຫັ້ນນະແມ່ ເວົ້າແບບຈັກແນວໃດຫັ້ນນະ. ແນວໃດກໍເຮັດ ແນວໃດກໍເຮັດ ຈັກໂມງແນວໃດກໍແລ້ວແຕ່ຂອງເພິ່ນ. ໂດຍ. ເອົາ ເວົ້າງ່າຍໆຊະ ກໍມີແຕ່ວ່າ ລາວມີ ລາວວ່າຊ່ອຍກໍຊ່ອຍ ບໍ່ຊ່ອຍກໍສຸດແລ້ວແຕ່ເພິ່ນ ວ່າຊັ້ນຊະ. ແລ້ວແຕ່ເພິ່ນໄປ ບອກເພິ່ນກໍໄດ້ ບໍ່ເຫັນດອກ ບໍ່ຮູ້ຈັກດອກ ອັນໜ້າຕາເພິ່ນຫາ ເຫັນແຕ່ວ່າຊື່ຜູ້ນັ້ນຜູ້ນີ້ ເອີ ຮູ້ຈັກ. ເວົ້າງ່າຍໆຊະ ເອົາຄວາມເນາະ ເຮົາກໍບໍ່ໄດ້ຄຽດບໍ່ໄດ້ຮ້າຍເພິ່ນເນາະ ແຕ່ມີແຕ່ວ່າເພິ່ນຊ່ອຍເຮົາໄດ້ເຮືອນໄດ້ຊານຢູ່ສ່ຳນີ້ ກໍຖືວ່າດີແລ້ວເນາະ. ບໍ່ໄດ້ປະໝາດດອກ. ນຳອ້າຍເທີດນະ ບໍ່ແມ່ນອ້າຍເທີດຍັງຢາໝາກອີແດງບໍ່ໄດ້ບໍ່? ເອົາ ລາວຊິສູ້ກໍເລື່ອງຂອງລາວແຫຼະ ຜົວຂ້ອຍຊິໄປກ່ຽວຫຍັງ? ຂ້ອຍເປັນຕຳຫຼວດ ລາວກໍໃຫ້ລາວສືບກວ່າ. ເຈົ້າຄິດວ່າຂ້ອຍນີ້ເຂົ້າມາລົບກວນລາວ ລະມາຢາກໄດ້ເງິນນຳລາວບໍ່ ອ້າຍເທີດ? ຂ້ອຍໄດ້ຍິນລາວເວົ້າວ່າລາວ ຄືຂ້ອຍຢາກໄດ້ແຕ່ເງິນລາວວ່າ. ແມ່ນ. ເຈົ້າເຄີຍເອົາເງິນໃຫ້ແຕ່ຂ້ອຍບໍ່? ຢາກຊ່ອຍເຫຼືອແຫຼະ ພາລົງໄປກໍໄດ້ ຊື້ເຂົ້າຊື້ນ້ຳໃຫ້ ຊື້ດິນເຮັດເຮືອນເຮັດຊານໃຫ້ແລ້ວ ບັດວ່າ ຖ້າເປັນແບບນີ້ແທ້ ອ້າຍກໍຊິບໍ່ໄດ້ຄ່ອຍເຂົ້າມາເດີບັດນີ້ເດີ. ບໍ່ເຂົ້າເລີຍ. ແມ່ນ. ບໍ່ເຂົ້າແຮ່ງດີລາວວ່າ. ກໍໂອເຄ. ໂດຍ. ພີ່ນ້ອງເອີຍ ເອົາ ກ່ອນອື່ນກໍຂໍທັກທາຍສະບາຍດີເຊັ່ນເກົ່າເຊັ່ນເຄີຍເດີ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍມາພົບກັບຊ່ອງບ່າວວັນໄຊບ້ານນາເຊັ່ນເກົ່າເຊັ່ນເຄີຍພີ່ນ້ອງ. າພົບກັບໃນຍາມຄ່ຳໆຂອງວັນທີ 30 ກະອາດຈະເບິດ ໃກ້ໆຊິເບິດປີແລ້ວພີ່ນ້ອງເອີຍ. ອີກ 1 ເດືອນກໍເບິດປີ ກັບມາເປັນປີ 2026. ຈັ່ງໃດກໍສະບາຍດີທຸກຜູ້ທຸກຄົນເດີ. ເອົາ ເປັນຈັ່ງໃດພີ່ນ້ອງ ເມື່ອໄດ້ເຫັນຄລິບອອກມາແບບນີ້ ໃນຂະນະທີ່ຢູທູບເບີ ກໍຄືທີມງານຢູທູບເບີຝັ່ງ ສປປ ລາວນີ້ລະ ຢາກເຮັດສາຍທຳບຸນ ກໍຄືຈະໄປຊ່ອຍໃຫ້ກັບຜູ້ທີ່ຂາດເຂີນ ຜູ້ທີ່ດ້ອຍພັດທະນາ ກໍຄືຄົນທີ່ຢູ່ນອກຕົວເມືອງ ສ່ວນຫຼາຍກໍອາດຈະເປັນຢູ່ບ້ານນອກຫຼາຍກວ່າພີ່ນ້ອງເອີຍ ກໍອາດຈະຢູ່ດອຍ ຢູ່ພູ ຢູ່ປະເທດທີ່ຍັງໄກຈາກຕົວເມືອງຫັ້ນນະ ຄືຍັງຂາດເຂີນ ແຕ່ປາກົດການ ຜົນການອອກມາກໍຄືຄຳເວົ້າກັບຢູທູບເບີ ກໍຄືດັ່ງທີ່ເຫັນນັ້ນລະ. ທຸກຄົນຮູ້ສຶກແນວໃດ ໃນເມື່ອທີ່ເຮົາຢາກໄປຊ່ອຍເຂົາ ແຕ່ດັນມັນອອກມາແບບຄຳທີ່ເຂົາເຈົ້າເວົ້າມາຫັ້ນນະ ກະມັນເປັນຕາລຸຕົນພີ່ນ້ອງເອີຍ ເປັນຕາອີ່ຕົນຢູທູບເບີທີ່ວ່າຢາກເຮັດບຸນໃຫ້ກັບຄົນທີ່ທຸກຍາກຫັ້ນນະ ຫຼືວ່າເຂົາອາດຈະດ້ອຍການພັດທະນາເລື່ອງການຮຽນບໍ ຊີ້ນະ. ສ່ວນຫຼາຍຈະເປັນແບບນີ້ ກໍຄືບໍ່ໄດ້ຜ່ານໃນການຮຽນ ບໍ່ຈັກໜັງສືຫຍັງນີ້ແຫຼະ ກໍຄືທັນເວົ້າແລ້ວກໍເວົ້າເລີຍຫັ້ນນະ ອາດຈະເປັນແບບນີ້ສ່ວນຫຼາຍ. ກະຈັກຊິວ່າແນວໃດ ກະອີ່ຕົນ ກວ່າຈະເປັນຊາວຢູທູບເບີສາຍບຸນນີ້ກະ ໂອ້ ພີ່ນ້ອງເອີຍ ໜັກເຕີບ. ຖ້າເກີດວ່າໃຈບໍ່ພ້ອມນີ້ກະ ໂອ້ ເອົາບໍ່ຢູ່ເດ້ ມັນແບບ ມັນສາມາດພໍ້ຫຼາຍຢ່າງ ບໍ່ວ່າຈະເປັນຢ່າງເຊັ່ນຢູ່ນອກນີ້ ຜ່ານເສັ້ນທາງທີ່ມັນຂຶ້ນພູລົງພ້ອຍຫຍັງນະ ມັນກະໜັກເຕີບ. ແຕ່ຊ້ຳບໍ່ພໍ ອັນທີ່ໜັກກໍຄືມາຟັງຄືເຫັນນີ້ແຫຼະ ຄຳເວົ້າຂອງຊາວບ້ານ ມັນອອກມາແບບນີ້ ຄົນທີ່ຈະຊ່ອຍມັນກໍຄິດແບບ ຄືຄວາມຮູ້ສຶກຫັ້ນນະ ມັນເອີຍ ເຮົາມາແບບນີ້ມັນຖືກບໍ່ຫັ້ນນະ ຄວາມຮູ້ສຶກໃນຂະນະທີ່ເຂົາເວົ້າອອກມານະ ຄືເຫັນໃນຄລິບນີ້ລະ. ທຸກຄົນຄິດວ່າແນວໃດ? ຖ້າເກີດວ່າເຮົາຢາກຈະມາຊ່ອຍເຂົາ ແຕ່ດັນມັນອອກມາແບບນີ້ຫັ້ນນະ ກໍຈັກຊິວ່າແນວໃດ? ທຸກຄົນຄິດວ່າແນວໃດ? ໃນເມື່ອມັນ ຄຳເວົ້າຂອງເຂົາເຈົ້າເວົ້າໃຫ້ກັບເຮົານະ ກັບຊາວຢູທູບເບີຝັ່ງ ສປປ ລາວນີ້ລະ ແຕ່ກະ ຈັ່ງໃດກະຝາກສູ້ໆນັ້ນລະ. ບາງຄົນອາດຈະຢ່າງທີ່ເຫັນນັ້ນແຫຼະ ອາດຈະຂາດການສຶກສາ ກໍຄືເຂົາຈະເວົ້າໄປເລີຍເດ້ ເຂົາຈະບໍ່ໄດ້ຄິດຫຍັງວ່າ ເອີ ເວົ້າແບບນີ້ມັນຈະເສຍຫາຍໃຫ້ກັບຄົນທີ່ຕັ້ງໃຈຊັ້ນນະ. ເຂົາບໍ່ເວົ້າແບບນັ້ນດອກ ເພາະວ່າຄົນເຂົາຂາດການສຶກສາລະ ເອົາແລ້ວກະ ຫຼືພວກເຈົ້າຄິດວ່າຈັ່ງໃດ? ເປັນຈັ່ງໃດກະຂໍໃຫ້ເຮັດຕໍ່ໄປເດີພີ່ນ້ອງຊາວຢູທູບເບີຝັ່ງລາວ ກະສູ້ໆ ຂໍຫຍັງກະຢ່າ ຂໍແຕ່ໃຫ້ມັນ ເຮົາເຮັດດີທຳດີ ແລ້ວກະອາດຊິໄດ້ບຸນຕໍ່ໆໄປ ເຮັດໃຫ້ເຮົາມີຄວາມຈະເລີນກ້າວໜ້າຕໍ່ໄປ. ຈັ່ງໃດກະຝາກສູ້ໆເດີພີ່ນ້ອງຊາວຢູທູບເບີທັງຫຼາຍ ສູ້ໆເດີ. ເອົາ ສຳລັບຄລິບນີ້ກະອອກມາເວົ້າໄດ້ສ່ຳນີ້ ພໍ່ແມ່ພີ່ນ້ອງເອີຍ. ກະໃນເມື່ອເຫັນມັນຄຳເວົ້າແບບນີ້ຫັ້ນນະ ກໍເລີຍຢາກອອກມາເວົ້າສູ່ພີ່ສູ່ນ້ອງໄດ້ເຫັນນຳກັນ ຫຼືວ່າໃຫ້ພີ່ນ້ອງຊ່ວຍໆຄອມເມັນວ່າຄວາມຮູ້ສຶກຂອງແຕ່ລະຄົນນັ້ນນະ ມັນຊິເປັນແບບໃດຫັ້ນນະ. ຈັ່ງໃດກໍຝາກຄອມເມັນຊ່ອງບ່າວວັນໄຊບ້ານນາແດ່ເດີ ພໍ່ແມ່ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ສາກ່ອນ. ບາຍບາຍ.